ປາເຂັງພີ່ນ້ອງ ບໍ່ແມ່ນ ປາກະເດີດເນາະ. ນີ້ໆ ຍາມເນາະ ເອົາ ເອົາ ເອົາ. ສະບາຍດີ FC ມື້ນີ້ຊິພາໄປເກັບຫອຍເນາະ ບັນຍາກາດຍາມແລງເນາະ ກະຊິດີຊຸມຊ່ວງ. ບັນຍາກາດຍາມແລງນະ ແບບ ໂອ້ ຕາເວັນກຳລັງຊິຕົກດິນ ງາມເປັນງາມ. ບ່າວເບຍຊິພາໄປເກັບຫອຍເນາະພີ່ນ້ອງ. ນີ້ ໂອ້ ຄືຊິມີປາຫຼາຍເນາະນີ້. ນ້ຳມັນຂ້ອນນະ ມັນມາຢູ່ ຈັບໃນຊ່ຳແຂນ ກໍປ່ອຍຄືນ ມັນກິນນ້ຳຢາ. ນ້ຳມັນຂ້ອນນະ ມັນມາຢູ່ບວກດຽວນີ້. ໄປ ຍາມເນາະ ເອົາ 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 ໄປເກັບຫອຍນະຕອນນີ້. ຈຸດປະສົງເຮົາແມ່ນໄປເກັບຫອຍ. ມື້ນີ້ອາກາດຈະຄຶມໆໜ້ອຍໜຶ່ງ ມັນແບບເບິ່ງຕິ ແບບມັນເປັນຄືພາຍຸເຂົ້ານະ ແຕ່ວ່າຝົນກໍບໍ່ຕົກ ຝົນບໍ່ຕົກມາຫຼາຍມື້ລະ. ຮ້ອນກໍຮ້ອນ ນ້ຳກໍບົກເບິດ ບາງທີນ້ຳຂາດນາເບິດອັນນີ້ ເຂົ້າກໍຊິຕາຍເບິດລະ. ຫວ່ານເຂົ້າຫວ່ານປຸຍລົງແລ້ວກໍບໍ່ມີນ້ຳ ມັນຊິຕາຍເບິດລະ. ມື້ນີ້ກໍເລີຍຍາມແລງເຮົາບໍ່ມີວຽກກໍອອກມາເກັບຫອຍກັບນ້ອງຊາຍເຮົາ ນ້ອງຊາຍເບຍເຮົາ ເພິ່ນຍ່າງກ່ອນ. ນີ້ເນາະ ນ້ຳມາຂ້ອນໝົດເລີຍ. ໃສ່ ນີ້ໆ ເອົາເລີຍ ເອົາເລີຍ ເອົາເລີຍ. ໃສ່ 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 ເບິ່ງຕິ ໂທໃສ່ກ້ອງນະ. ໂອ້ ໂຕບໍ່ໃຫຍ່ປານໃດເນາະ ໂຕມັນບໍ່ໃຫຍ່ນະ. ນີ້ໆ ເບຍ ເບຍ ນີ້ ເອົາເລີຍ ເນາະ. ຫອຍພີ່ນ້ອງ. ຫອຍ ຫອຍທຳມະຊາດຢູ່ຫັ້ນຢູ່ນະ. ມີໂຕນ້ອຍໆນະ ມັນບໍ່ໃຫຍ່ນະ. ໂອ້ ທາງໃນມັນມີຫອຍງາມ ທຳມະຊາດນະ ມີໃຜມາປ່ອຍ ມັນມາເອງ ມານ້ຳຂ້ອນເນາະ ມັນຊິຕາຍເບິດ. ເບິ່ງ ໂອ້ ມີແຕ່ຫອຍທຳມະຊາດ. ນ້ຳຂ້ອນມັນຊິຕາຍເບິດ. ໂອ້ ມາເທື່ອໜ້າ ເອົາອັນນັ້ນກ່ອນ ເອົາເບັດມາຕຶກກ່ອນເວີຍ ໜອງເຮົາຄືຊິມີປາ. ພີ່ນ້ອງ ອັນນີ້ ປາເຮົາຄູບາປ່ອຍຢູ່ບ່ອນນັ້ນ ຍັງໄຫຼໄປຢູ່ໃນໜອງ. ບາງນ້ຳຖ້ວມບາງໜຶ່ງນີ້ ມັນຄືຊິແບບລ່ວງເບິດ ໃນແຖວນີ້ມັນຖ້ວມເບິດ ຄືຊິມີປາເບິດແຫຼະ. ໄປແລ້ວ ມີສອງໜອງນີ້ ບໍ່ໄດ້ຊ້ຳເນາະ ນ້ຳບົກຫຼາຍ ກໍຊິເລາະເບິ່ງອີກກ່ອນ. ເລິກນະນີ້ ລົດແມັກໂຄຈົກຕອນເກດນາ ປາຄືຊິຫຼາຍເນາະ ໃນໜອງນີ້ເນາະ. ຫຼາຍ ມັນລົງມາຢູ່. ປີ້ງມີບໍ່ວະ? ນີ້ໄດ້ມັນມາ ນີ້ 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 ບ່າວເບຍແຫຼະເປັນຜູ້ຈັບຫອຍນີ້. ເລິກເລີຍພີ່ນ້ອງ ນານີ້ ເອີຍ ນ້ຳໜອງນີ້. ຕອນບໍ່ທັນມີນ້ຳຫັ້ນ ໂອ້ ຄືຊິມີຢູ່ປະມານລະດັບ 5 ແມັດພຸ້ນແຫຼະ ເພາະວ່າຈົກໄວ້ເຮັດໜອງນາແຊງ. ຍາມນາແຊງເອົານ້ຳເຂົ້າໄວ້ນີ້ ແຕ່ວ່າຍາມຝົນແລ້ວມັນກະນ້ຳເຕັມ. ມັນມີສອງໜອງໃກ້ກັນເນາະ ໜອງນີ້ນ້ຳເຕັມເລີຍ ໜອງນີ້ ເພາະວ່າມື້ໜຶ່ງນີ້ນ້ຳຖ້ວມ ເມື່ອເດືອນ 7 ນີ້ ນ້ຳມັນລ່ວງເບິດ ແຖວນີ້ມັນບໍ່ເຫັນຄັນນາເບິດນີ້ ມັນກໍເລີຍຄິດວ່າຄືຊິມີປາ ປາມັນຄືຊິຢູ່ຢູ່. ມາເທື່ອໜ້າຊິເອົາເບັດອອກມາຕຶກລອງເບິ່ງເນາະ. ບັດດຽວນີ້ຝົນບໍ່ຕົກ ແຫ້ງເບິດ. ຄົນທີ່ເຂົາດຳນາກ່ອນແລ້ວ ເຂົາກຳລັງໃຫຍ່ ນ້ຳກະຂາດ. ໄປໆ ລົງໃສ່ລຸ່ມເບິ່ງ. ຫອຍກໍບໍ່ມີດອກພີ່ນ້ອງເອີຍ ນີ້ ໄດ້ຫອຍສອງສາມໂຕ ມີແຕ່ຫອຍນ້ອຍ ຈັກຊິເອົາຫຼືບໍ່. ເບິ່ງມັນບໍ່ມີ ມັນມີແຕ່ໜ່ວຍນ້ອຍໆ ຈັກມັນຊິກິນເປັນຈັ່ງໃດ. ໂຕໃຫຍ່ມັນຈັກມັນຢູ່ໃສ ມັນຕາຍເບິດລະ. ນີ້ໆໆ ນີ້ໂຕໜຶ່ງ ນີ້ໆ ໂຕໜຶ່ງ. ເອີໆ ນັ້ນແຫຼະ. ອຸ້ຍ ຄັກຫຼາຍ. ໂອ້ຍ ຫອຍດີ ຫອຍດີ. ໄປໆ ຕໍ່ໆ. ໂອ້ ຍ່າງໄປຫາທາງລຸ່ມ ກໍຍ່າງໄປທາງເບື້ອງນະ ບໍ່ໄດ້ຮອດ. ຄລິບນີ້ເວົ້າ ບໍ່ໄດ້ ສຽງສົດນີ້ ຕົວກິນພີດໄວ້ໆເດ້. ບໍ່ໄດ້ຫອຍສ່ຳນານີ້ເນາະ ມີແຕ່ເຂົາມາລ້ຽງງົວຢູ່ນາອັນນີ້ເບິດ. ບໍ່ມີອັນນັ້ນບໍ່ວະ? ບໍ່ມີໜູບໍ່ນຳຄະນະນີ້? ມີແລ້ວເນາະ. ມັນຊິຄືນາແຊງຢູ່ບໍ່? ຊ່ວງນ້ຳຖ້ວມແມ່ນຫຼາຍເດ້. ເພາະວ່າຄະນະເຮົາກຳລັງປາດໃໝ່ນີ້ ຢ້ານມັນບໍ່ມີ. ນຳຄະນະເນາະ ມັນຄືວ່າດິນມັນແໜ້ນນະ ມັນບໍ່ມີຮູອີ່ສັງ ກໍເລີຍຄິດວ່າມັນຄືຊິບໍ່ມີໜູ. ນາແຊງນີ້ ໂອ້ ເຮັດເຕັມເບິດນີ້ ປູກເຂົ້າໃສ່ເຕັມເບິດນີ້. ນາປີປູກບໍ່ໄດ້ ນ້ຳຊິຖ້ວມ. ມັນບໍ່ມີນ້ຳເນາະ ມັນເລີຍບໍ່ມີຫອຍ ເພາະວ່າເດືອນ 8 ນີ້ນະ ຍັງແລ້ງນີ້ ເບິ່ງດິນແຕກເຫີບເບິດນີ້. ຍັງຜັກຂະແຍງມັນເວີຍ ແມ່ນຕິຜັກຂະແຍງນີ້ນະ. ບໍ່ ຜັກຂະແຍງມັນເກີດແນວນີ້ບໍ່? ນາ. ບໍ່ມີເນາະ. ບໍ່ມີດອກ. ມັນມີນ້ຳໜ້ອຍໜຶ່ງເນາະ. ມັນຕ້ອງມີນ້ຳ ແລະ ກົກເຂົ້າມັນຢູ່ສ່ວນຫຼາຍ. ໄດ້ສ່ຳນີ້ແຫຼະ ແນວຂອງເຮົາ ສິ່ງທີ່ເຮົາໄດ້ອອກມາມື້ນີ້. ຢູ່ນະ ມີບໍ່ຈັກ ຢູ່ນະ ມັນມີບໍ່ຈັກ ມາລອງຍ່າງໄປເບິ່ງເດີ. ນີ້ ໂອ້ ປາຄອນ ກະຊິຕ້ອງໃສ່ເຕັມຊຸດເນາະ. ປາຄອນ ປາຄອນ ໂອ້ຍ ກະຊິຫຼາຍເວີຍ. ລອງງົມເບິ່ງຫາ ລອງເບິ່ງ ມັນມີປາຫຼາຍຢູ່ບໍ່? ມີຢູ່ບໍ່? ປາບໍ່? ປາຫຍັງ? ປາເຂັງພີ່ນ້ອງ ບໍ່ແມ່ນ ປາກະເດີດເນາະ. ປາກະເດີດເນາະ. ປາກະເດີດ. ໂອ້ ປາຄອນພີ່ນ້ອງ ເບິ່ງນ້ຳມັນຂາດ ມັນວ່າຄອນກະດີຢູ່ບ່ອນນີ້. ນີ້ອີກອັນໜຶ່ງນີ້ ບໍ່ໄດ້ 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 ບໍ່ມີຫອຍຊ້ຳ ໄດ້ແຕ່ສ່ຳນີ້. ໝໍນີ້ ເອົາໄປລ້າງຂົວໄດ້. ໝໍນີ້ມັນເຫັນປາເນາະ ມັນຊິເອົາອີກລະ ປານ້ຳຄອນນີ້. ຫຼາຍໆ ມີແຕ່ໂຕໃກ້ຊິຕາຍ. ມັນຄອນເນາະ. ເຖິງຫໍ ໄປ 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 ບໍ່ນະ ດຽວຊິເມືອໄປຊິເຮັດ ບໍ່ເມືອດອກ. ເອີຍ ຄ່ຳລະ ບໍ່ມີນ້ຳເລີຍ ດິນແຕກເຫີເບິດ. ຝົນຖິ້ມ ຊິໄດ້ກິນຢູ່ບໍ່ເດ ເຂົ້ານາປີປີນີ້. ງົມກໍບໍ່ໄດ້ເນາະ ໄດ້ສ່ຳນີ້ ມັນບໍ່ມີ ຄືຊິປ່ອຍມັນຄືນນັ້ນແຫຼະ ມັນໂຕນ້ອຍຫຼາຍ ມັນໜ້ອຍດຽວ. ມີແຕ່ບັດໜ້າພຸ້ນແຫຼະ ເຮົາຈັ່ງຊິມາງົມເອົາອີກ. ກໍມີແຕ່ສ່ຳນີ້ແຫຼະ ວັນນີ້ເຮົາກໍຊິຈົບຄລິບສ່ຳນີ້ແຫຼະ. ຝາກກົດຕິດຕາມແດ່ເດີ ໃຫ້ບ່າວວຽ ກົດໄລກົດແຊ. ເທື່ອໜ້າຜູ້ໃດມາຖ່າຍຄລິບຕອນຫອຍມັນໃຫຍ່ນີ້ ເຮົາຊິໄປປ່ອຍນີ້ ນີ້ໆ ເຮົາບໍ່ກິນມັນດອກ ອີ່ຕົນມັນ. ຂໍຂອບໃຈເນາະ ໄປກ່ອນ ໄປກ່ອນ. ຂອບໃຈ.